ສະບາຍດີທຸກຄົນ, ມື້ນີ້ຂ້າພະເຈົ້າຊິມາແນະນຳກ່ຽວກັບການຕັດຮູບພາບຕິດບັດທີ່ຕ້ອງການ ເປັນແນວໃດ ໄປເບິ່ງກັນເລີຍ. ເບື້ອງຕົ້ນ ເຮົາຈະຕ້ອງໄດ້ຖ່າຍຮູບເນາະ, ຖ່າຍຮູບຕາມຄວາມຕ້ອງການ. ຫຼັງຈາກນັ້ນ ມາໃຊ້ແອັບຊ່ວຍເນາະ, ມາຕັດຕໍ່ຜ່ານໂປຣແກຣມ Photoshop Open with ເນາະ, ມາເຂົ້າ Photoshop ເວີຊັນໃດກໍໄດ້ເນາະ, ສຳລັບ Photoshop ຕັດຕໍ່ຮູບຕິດບັດ. ເມື່ອຮູບພາບເອົາຂຶ້ນມາຢູ່ໃນໜ້າຕ່າງຂອງ Photoshop ແລ້ວ, ຫຼັງຈາກນັ້ນເຮົາມາສ້າງເລເຢີໃຫ້ມັນເປັນເລເຢີກັອບປີ້ເນາະ, ເພື່ອແກ້ໄຂຮູບພາບຕົ້ນສະບັບ. Ctrl J ເນາະ, Ctrl J ຈະໄດ້ເລເຢີເປັນເລເຢີກັອບປີ້ຈາກຕົ້ນສະບັບ. ຈາກນັ້ນເຮົາກໍມາມອດໜ່ວຍຕານີ້ເພື່ອປິດເລເຢີຕົວທຳອິດເນາະ, ແລ້ວເຮົາຈະມາອີດິດຮູບຕົວນີ້ນີ້. ເປັນມາເຂົ້າເຄື່ອງມືຕົວນີ້ເນາະ, ອະໄພເນາະ. ຄັນຊັ້ນເຮົາມາປ່ຽນເອົາຕົວເທິງນີ້ກໍໄດ້, ຕົວນີ້ເດຈະໄດ້ເອົາຕົວລຸ່ມນີ້ ຕົວລຸ່ມສຸດ. ເຮົາມາເລີ່ມກັນອີກເນາະ, ຕັດເອົາສະເພາະແຕ່ໃບໜ້າ ແລ້ວກະລຳຄໍ ເພື່ອວ່າເຮົາຈະໄດ້ໄປປະກອບໃສ່ຊຸດແວ່ນຕາມທີ່ເຮົາຕ້ອງການເນາະ. ອັນນີ້ນີ້ ໂອເຄ ເມື່ອເຮົາຊີເລັກໄດ້ແລ້ວ ເຮົາມາ Ctrl C ເນາະ, Ctrl C ຫຼືວ່າກັອບປີ້ ແລ້ວກໍມາເປີດເລເຢີໃໝ່ເນາະ, ເປີດເລເຢີໃໝ່ນີ້ ແລ້ວມາ Ctrl V ເພສໜ້າເຮົາອອກມາເນາະ. ເພື່ອຈະຮູ້ແລ້ວ ເຮົາຈະມາມອດໂຕເລເຢີກັອບປີ້ນີ້ ເຮົາຈະເຫັນແຕ່ໃບໜ້າ. ຫຼັງຈາກນັ້ນເນາະ ເພື່ອເຮົາຈະແກ້ໄຂກ່ຽວກັບລະບົບແສງ ໃຫ້ໃບໜ້າຂອງເຮົານີ້ມີຄວາມສະຫວ່າງຂຶ້ນເນາະ, ເພາະວ່າຕອນຖ່າຍນີ້ບໍ່ໄດ້ຖ່າຍສະຖານທີ່ທີ່ວ່າມີແສງ, ສະນັ້ນເຮົາສາມາດມາປັບແສງເນາະ ໃຫ້ມັນມີຄວາມສະຫວ່າງ ໃຫ້ມັນເປັນສະຫວ່າງພໍປະມານເນາະ. ມີຫຼາຍ ອັນນ່າ ຕຳແໜ່ງເນາະ ທີ່ວ່າເຮົາຕ້ອງການປັບ. ເຂົ້າໂປຣແກຣມຕົວນີ້ນີ້ Auto Sharp ນີ້ ມັນຈະປັບໃຫ້ອອໂຕ້ເນາະ, ປັບແສງສະຫວ່າງ. ຫຼັງຈາກນັ້ນເຮົາມາເພີ່ມອີກໜຶ່ງໂຟນເດີເນາະ ເພື່ອເອົາແຈັກເກັດຂອງເຮົາເຂົ້າມາ. ເຂົ້າມາໄຟລ໌ເນາະ ແລ້ວກໍເຂົ້າເພລສ ມາເລືອກບ່ອນທີ່ເຮົາມ້ຽນແຈັກເກັດ ໄປຢູ່ໃນຄອມເຮົາ ມາເລືອກຮູບແບບແຈັກເກັດທີ່ເຮົາໄດ້ໂຫຼດໄວ້ເນາະ. ຂ້າພະເຈົ້າຈະເລືອກເອົາຕົວນີ້ເນາະ ຕົວຢ່າງ ຕົວນີ້ມັນຈະເປັນໂປຣແກຣມທີ່ວ່າເພິ່ນໄດ້ຕັດມາແລ້ວເນາະ. ມີແຕ່ເຮົາມາປັບແຕ່ງສັດສ່ວນ ປັບແຕ່ງສັດສ່ວນໃຫ້ມັນພໍດີກັບໃບໜ້າ ໃບໜ້າ ແລະ ລຳຄໍເນາະ. ຫຼັງຈາກນັ້ນເນາະ ເຮົາມາເປີດເລເຢີຂຶ້ນອີກອັນໜຶ່ງ ເພື່ອມາໃສ່ສີຕາມທີ່ເຮົາຕ້ອງການເນາະ. ຈະເອົາສີຟ້າ ຕົວຢ່າງ ຂ້າພະເຈົ້າຈະເອົາສີຟ້າ. ໂອເຄ ໃສ່ສີຟ້າ. ເລື່ອນເລເຢີມາໄວ້ລຸ່ມ. ຈາກນັ້ນເຮົາຈະມາປັບຢູ່ ມັນຈະເຫັນຂອບໂຕສີຂາວນີ້ເນາະ ເຮົາມາສາມາດປັບເຂົ້າ stroke ເນາະ ມາເຂົ້າ inner shadow ມາປັບນີ້ກໍໄດ້ ເພື່ອລຶບຮອຍໂຕສີຂາວ. ເອົາປະມານນີ້ ກົດໂອເຄ enter ເນາະ. ແລ້ວເຮົາຈະມາໃສ່ກຣອບເນາະ ໃສ່ກຣອບໃສ່ຮູບພາບ. ແບບນີ້ເນາະ ໂອເຄ ກົດ enter ຈະໄດ້ຮູບພາບ ຈະໄດ້ຮູບພາບຕິດບັດເນາະ ຕາມຕ້ອງການ. ຫຼັງຈາກນັ້ນມາເຊບ ເຊບແອັດໄວ້ຕາມຕ້ອງການເນາະ ມາເລືອກເປັນ JPEG ແລ້ວກໍເຊບ. ໂອເຄ ຊັ້ນເຮົາໄປເບິ່ງເນາະ ຮູບພາບທີ່ເຮົາຕັດຕໍ່ມັນຈະໄດ້ແນວນີ້ເນາະ. ໄດ້ມາແລ້ວ. ນີ້ຄືການສ້າງຮູບຕິດບັດເນາະ ການຕັດຕໍ່ຮູບຕິດບັດແບບວິທີງ່າຍໆ. ສຳລັບຄລິບນີ້ກໍເອົາສ່ຳນີ້ກ່ອນເນາະ. ສຳລັບຄລິບຕໍ່ໄປ ໃຫ້ທ່ານຕິດຕາມຄລິບຕໍ່ໄປເນາະ ກ່ຽວກັບເວລາການປິ່ນເນາະ ທີ່ເຮົາມີການປິ່ນແລ້ວໃຊ້ໂປຣແກຣມຫຍັງແດ່. ຢ່າລືມຕິດຕາມເນາະ ຢ່າລືມກົດໄລກົດແຊເດີ. ຂໍຂອບໃຈ.